ກ້າວເຂົ້າສູ່ວັນທີຫົກກັນແລ້ວທຸກຄົນ ກັບເຈັດຄົນລາວທີ່ວ່າຕິດຢູ່ໃນຖ້ຳໃນຕອນນີ້. ກະລ່າສຸດທຸກຄົນ ວັນທີສອງຂອງການເຂົ້າໄປຄົ້ນຫາໂດຍທີມກູ້ໄພຈາກປະເທດໄທ. ມື້ນີ້ກະເລີ່ມປະຕິບັດພາລະກິດກັນຕັ້ງແຕ່ເຊົ້າກັນເລີຍທຸກຄົນ. ເຊິ່ງວ່າມື້ນີ້ບ່າວພິມຢາກຈະໃຫ້ທຸກຄົນໄດ້ໄປເບິ່ງເລື່ອງຂອງການຄົ້ນຫາວັນທີສອງ ແລ້ວກໍເມື່ອຄືນນະ ທີມກູ້ໄພໄທເຂົາຢູ່ກັນນອນກັນຍັງໄງທຸກຄົນ. ດຽວເຮົາໄປເບິ່ງຄລິບພ້ອມກັນເລີຍທຸກຄົນໄປ. ທຸກຄົນ ດຽວຄລິບແລກບ່າວພິມຂໍເອົາເກັບພາບທີ່ວ່າທີມກູ້ໄພຈາກເມືອງໄທ ໂດຍສະເພາະກໍແມ່ນຄຸນປອນນະ ທີ່ວ່າເຂົາໄດ້ມຸດເຂົ້າໄປໃນຊ່ອງຂອງຖ້ຳ ຫຼືວ່າຮູຂອງຖ້ຳທຸກຄົນ. ໂອ້ ບ່າວພິມເຫັນແລ້ວກໍຮູ້ສຶກວ່າຫາຍໃຈຄ່ອນຂ້າງທີ່ຈະອຶດອັດແທນເລີຍນະທຸກຄົນ. ຄົນທີ່ວ່າເປັນໂລກກົວຄວາມ ອະໄລນະ ຄວາມແຄບຫຍັງປະມານນີ້ນະ ຄົງຈະແບບຫາຍໃຈບໍ່ທົ່ວທ້ອງແນ່ນອນທຸກຄົນ. ນີ້ຄືຄລິບທີ່ວ່າຄຸນປອນເຂົາໄດ້ຖ່າຍມາໃຫ້ດູທຸກຄົນ ວ່າຂ້າງໃນຂອງຖ້ຳມັນເປັນຍັງໄງ. ມັນແຄບມາກໆທຸກຄົນ ແຄບມາກໆ. ຄົນຕົວໃຫຍ່ຕົວອ້ວນນີ້ແບບ ໂອ້ໂຫ ເຂົ້າໄປບໍ່ໄດ້ແນ່ນອນ ເພາະວ່າມັນເປັນຮູທີ່ແບບນິດດຽວທຸກຄົນນະ ປະມານສັກ 60 ເຊັນນີ້ແຫຼະ. ແລ້ວກໍບາງຈຸດທຸກຄົນ ບາງຈຸດທີ່ວ່າຄຸນປອນເຂົາຜ່ານໄປ ກໍຈະມີແບບເປັນແອ່ງນ້ຳນະ ແອ່ງນ້ຳຂັງຢູ່ຂ້າງໃນ. ເຊິ່ງວ່າຄລິບນີ້ກໍແມ່ນນ້ຳມັນເລີ່ມລົດແລ້ວນະ ຫຼັງຈາກມີການສູບມາຫຼາຍວັນ ແລ້ວກໍຝົນມັນບໍ່ໄດ້ຕົກທຸກຄົນ. ນີ້ ມຸດກັນລອດກັນແບບນີ້ເລີຍທຸກຄົນ ທີມງານທັງຝັ່ງໄທແລ້ວກໍຝັ່ງລາວນະ ເພາະວ່າມີຄົນລາວຊ່ວຍນຳທາງແດ່ນີ້ທຸກຄົນ. ຊາວບ້ານທີ່ວ່າເຂົາຄຸ້ນເຄີຍກັບຖ້ຳແຫ່ງນີ້ ເຂົາກໍພາເຂົ້າໄປນະ. ໃສ່ຊຸດຊົງຍືດ ກາງເກງຢີນ ເຮີ້ຍ ກາງເກງອັນກິລານະທຸກຄົນ. ແລ້ວກໍຫຼັງຈາກທີ່ມີການພັກຊ່ວງຕອນຄ່ຳມື້ວານນີ້ທຸກຄົນ ຄົ້ນຫາໄປໜຶ່ງລອບກໍຮູ້ແລ້ວວ່າ ທາງຂອງຖ້ຳມັນເປັນຍັງໄງທຸກຄົນ. ຄ່ຳມາເຂົາກໍພັກຜ່ອນນະ ແລ້ວກໍເລີ່ມມີການວາງແຜນກັນໃໝ່. ນີ້ກໍຄືຈຸດທີ່ວ່າມີການພັກຜ່ອນທຸກຄົນ. ບ່າວພິມຕ້ອງຂໍບອກກັນວ່າ ຈຸດທີ່ເຂົາພັກຜ່ອນນີ້ນະທຸກຄົນ ກໍຄືຢູ່ປາກຖ້ຳກັນເລີຍ ເພາະວ່າຄຸນປອນເຂົາກໍບອກວ່າຈະບໍ່ລົງໄປດ້ານລ່າງ ເພາະວ່າມັນໄກ ແລ້ວກໍໃຊ້ເວລາເດີນເທົ້າກັບໄປຫາທີ່ພັກຢູ່ດ້ານລ່າງ ຢູ່ຕີນເຂົາທຸກຄົນ ປະມານ 4 ກິໂລນະ. 4 ກິໂລກໍຖືວ່າໃຊ້ເວລາປະມານສັກ 2 ຊົ່ວໂມງ ເຊິ່ງວ່າມັນເສຍເວລາ ແລ້ວກໍເໜື່ອຍ ເຮັດໃຫ້ທີມງານທີ່ວ່າຄົ້ນຫາຢູ່ໃນຖ້ຳກໍເມື່ອຍຢູ່ແລ້ວທຸກຄົນ. ພໍຈະເດີນກັບໄປພັກຜ່ອນຢູ່ດ້ານລ່າງກໍຈະເມື່ອຍອີກ ເຂົາເລີຍຕັດສິນໃຈຂໍນອນຢູ່ໜ້າຖ້ຳກັນເລີຍນະ ໜ້າຖ້ຳກັນເລີຍ. ນີ້ຝົນກໍຕົກທຸກຄົນ ດຶກມາທຸກຄົນ ຕອນດຶກມາກໍ ໂອ້ໂຫ ມັນຍິ່ງລຳບາກໄປອີກ ເພາະວ່າຝົນມັນຕົກມາຄ່ອນຂ້າງທີ່ຈະແຮງ ແລ້ວກໍຍາວນານກັນເລີຍ. ນີ້ມີທັງກູ້ໄພຝັ່ງໄທ ແລ້ວກໍຝັ່ງລາວ ແລ້ວກໍຊາວບ້ານ ຕຳຫຼວດ ທະຫານນະ ທະຫານຝັ່ງລາວ ແລ້ວກໍເຈົ້າໜ້າທີ່ທີ່ວ່າເຂົາໄດ້ໄປດູແລຊ່ວຍນະທຸກຄົນ. ຊາວບ້ານພີ່ນ້ອງຂອງຄົນທີ່ວ່າຕິດຢູ່ໃນຖ້ຳຫັ້ນແຫຼະ ເຂົາກໍບໍ່ໄດ້ໜີນະທຸກຄົນ ກໍຢູ່ເປັນເພື່ອນກັນ ດູແລເຊິ່ງກັນແລະກັນໃນແຕ່ລະຄືນ. ເຊິ່ງວ່າຜ່ານໄປແລ້ວໜຶ່ງຄືນ ກໍຕອນນີ້ກໍ ມື້ນີ້ກໍອາດຈະກ້າວເຂົ້າສູ່ຄືນທີສອງທຸກຄົນ. ນີ້ ເຊິ່ງວ່າອຸປະກອນທີ່ວ່າເຫັນນີ້ກໍທຳງານກັນ ຫຼັງຈາກທີ່ວ່າຝົນຢຸດເຊົານະທຸກຄົນ ເຊົາຕົກ ກໍຄືແບບເຄື່ອງປ້ຳນ້ຳກໍຕ້ອງໄດ້ດູດທັງຄືນກັນເລີຍ ເພາະວ່າຝົນຕົກມາທີໄລກໍນ້ຳກໍຈະໄຫຼເຂົ້າໄປໃນປາກຖ້ຳເໝືອນເດີມ. ອັນນີ້ຄືຄວາມຫຍຸ້ງຍາກ ແລ້ວກໍມັນລ່າຊ້າ ເພາະວ່າຕ້ອງໄດ້ລໍຖ້າດູດນ້ຳຂັງຢູ່ໃນຖ້ຳນະທຸກຄົນ ໃຫ້ອອກມາກ່ອນ. ເຊິ່ງວ່າພາບຕອນກາງຄືນກໍຈະມີການອັບເດດໃຫ້ດູເປັນໄລຍະໄລຍະທຸກຄົນ ຂອງມື້ຄືນແລກນະ ຄືນມື້ວານນີ້. ນີ້ປາກຖ້ຳກໍຈະເປັນແບບນີ້ທຸກຄົນ ເຂົາກໍຈະໃສ່ທໍ່ເຂົ້າໄປ ແລ້ວກໍດູດເອົານ້ຳອອກມານະ. ກ່ອນທີ່ວ່າຈະມີການພັກຜ່ອນນະທຸກຄົນ ທີມງານທຸກຄົນກໍມີການໄປອາບນ້ຳອາບໃນ ເພາະວ່າບໍລິເວນນັ້ນກໍຖາມວ່າມີນ້ຳອາບແມ່ນບໍ່ ມັນກໍມີນະທຸກຄົນ ແຕ່ວ່າເຂົາກໍຈະອາບນ້ຳຝົນນັ້ນແຫຼະ ນ້ຳຝົນທີ່ວ່າມີການອາບຈາກຜ້າບັດ ຜ້າທີ່ວ່າເຂົາໄວ້ໃສ່ມຸງຫຼັງຄາຫັ້ນນະ ຈຸດທີ່ວ່າເຂົາພັກຄ້າງຄືນ. ເພາະວ່າຫຼາຍຄົນກໍເປັນຫ່ວງເລື່ອງທີ່ພັກ ກໍຄືແບບທີ່ພັກກໍເປັນປະມານນີ້ແຫຼະທຸກຄົນນະ ກໍຄືແບບພັກຊົ່ວຄາວ ເພາະວ່າເຂົາກໍບໍ່ຢາກລົງໄປດ້ານລ່າງ ເພາະວ່າມັນໄກນະ. ສ່ວນວ່າມື້ຄ່ຳນີ້ກໍອາດຈະມີການຂົນເອົາທີ່ພັກທີ່ນອນຂຶ້ນມາໃຫ້ໄດ້ນອນແນ່ນອນນະທຸກຄົນ. ທຳງານກັນແບບທັງກາງວັນທັງກາງຄືນກັນເລີຍທຸກຄົນ ເຫັນບໍ່ ເຂົາຈະທຳງານແບບນີ້ເລີຍນະ. ແລ້ວກໍມີຊາວບ້ານເຂົ້າມາຊ່ວຍຂົນເອົາເຂົ້າຂອງຂອງທີມງານກູ້ໄພຈາກປະເທດໄທ ເອົາຂຶ້ນມາສົ່ງເປັນແຕ່ລະໄລຍະ ເພາະວ່າມັນຄ່ອນຂ້າງທີ່ວ່າຈະໄກນະທຸກຄົນ ເດີນກັບໄປກັບມາກໍເປັນ 2 ຊົ່ວໂມງ. ແຕ່ວ່າເຂົາກໍພະຍາຍາມຂົນໃຫ້ມັນໄດ້ຫຼາຍທີ່ສຸດນະ. ແຕ່ລະກ່ອງ ແຕ່ລະອຸປະກອນນີ້ມັນຄ່ອນຂ້າງທີ່ຈະໃຫຍ່ ກໍອາດຈະລ່າຊ້າໃນເລື່ອງຂອງການຂົນອຸປະກອນແດ່ ກໍພະຍາຍາມຊ່ວຍກັນ. ນີ້ ອັນນີ້ກໍເປັນເຈົ້າໜ້າທີ່ທາງຝັ່ງລາວທຸກຄົນ ແລ້ວກໍຊາວບ້ານຊ່ວຍກັນຂົນເອົາ ເຄື່ອງສູບນ້ຳ ແລ້ວກະທໍ່ໄວ້ມາສູບນ້ຳນະທຸກຄົນ ພ້ອມກັບອຸປະກອນຫຼາຍໆຢ່າງຂຶ້ນມາສົມທົບ ເພື່ອຈະເລັ່ງຜັດປ່ຽນກັນດູດກັນທັງຄືນກັນເລີຍ. ກັບມື້ຄືນທີ່ຜ່ານມາກໍຄືມື້ຄືນນີ້ທຸກຄົນ ນີ້ແຫຼະ ມີທັງຖັງອອກຊີເຈນນະ ເອົາມາໃຫ້ເຈົ້າໜ້າທີ່ ບອກເລີຍວ່າມັນຄ່ອນຂ້າງທີ່ຈະຫຍຸ້ງຍາກກັບເລື່ອງຂອງນີ້ເລີຍທຸກຄົນ ສະພາບຂອງດິນຟ້າອາກາດ ກັບເລື່ອງຂອງຝົນຕົກນະ ມັນຕົກແບບບໍ່ຢຸດເລີຍ. ເມື່ອຄືນນີ້ກໍຄ່ອນຂ້າງຈະໜັກເລີຍແຫຼະ. ແລ້ວກໍຫຼັງຈາກນັ້ນກໍພໍລຸງເຊົ້າມາທຸກຄົນ ດຽວທຸກຄົນກໍຈະໄດ້ເຫັນຄລິບພ້ອມບ່າວພິມວ່າ ລຸງເຊົ້າມາ ຕື່ນເຊົ້າມາເຂົາທຳອະໄລກັນບ້າງທຸກຄົນ ກັບພາລະກິດຕໍ່ໄປນະ. ນີ້ບັນຍາກາດຕອນເຊົ້າທຸກຄົນ ກໍຄ່ອນຂ້າງຈະແຊະຄືເກົ່ານະ ເພາະວ່າຝົນຕົກເມື່ອຄືນ ແຕ່ວ່າທີມງານແຕ່ລະຄົນກໍບໍ່ໄດ້ລໍຊ້ານະທຸກຄົນ ຕຽມອຸປະກອນ ຕຽມຕົວໃຫ້ພ້ອມ. ນີ້ກໍຄືຢູ່ໜ້າຖ້ຳທຸກຄົນ ເພາະວ່າເຂົາກໍໄດ້ສົມທົບກັບກູ້ໄພລາວ ເພາະວ່າກູ້ໄພຂອງປະເທດລາວກໍມີການນອນຢູ່ຈຸດດຽວກັນນີ້ແຫຼະທຸກຄົນ ພ້ອມກັບຊາວບ້ານ ແລ້ວກໍທະຫານ ທີ່ວ່າເຂົານອນລວມກັນ ບໍ່ຕ້ອງເປັນຫ່ວງວ່າກູ້ໄພເຂົາຈະນອນກັນຍັງໄງທຸກຄົນ. ນີ້ ອັນນີ້ກໍກູ້ໄພຈາກເມືອງລາວທີ່ວ່າເຂົ້າມາຊ່ວຍທຸກຄົນ ທຸກຄົນກໍເດີນເທົ້າກັນຂຶ້ນມາ ເພາະວ່າແຕ່ລະວັນນີ້ກໍຈະມີແບບມາກໜ້າຫຼາຍຕາທຸກຄົນທີ່ວ່າເຂົ້າມາຊ່ວຍ. ເຊິ່ງວ່າເມື່ອຄືນນີ້ກໍມີການວາງແຜນນີ້ເລີຍທຸກຄົນນະ ວາງແຜນກັນ ເພາະວ່າຕຽມທີ່ວ່າຕື່ນເຊົ້າມາເຂົາກໍຈະປະຕິບັດໜ້າທີ່ກັນຕໍ່ ປະຕິບັດກັນຕໍ່ ເພາະວ່າລ່າຊ້າຫຼາຍກໍບໍ່ໄດ້ແລ້ວ ເພາະວ່າມັນຜ່ານມາຫຼາຍວັນແລ້ວ ຈະຄົບ 1 ສັບດາແລ້ວຫັ້ນນະທຸກຄົນ. ກໍຄືແບບຕ້ອງຮີບເລັ່ງນີ້ ພໍຕື່ນເຊົ້າມາວັນໃໝ່ທຸກຄົນ ປະມານ 7 ໂມງເຊົ້ານະ ເຂົາກໍຕຽມພາລະກິດກັນຕໍ່. ເຊິ່ງວ່າກູ້ໄພລາວກໍພ້ອມນະ ພ້ອມທີ່ຈະສະໜັບສະໜູນກຳລັງເຕັມທີ່ ແລ້ວກໍກູ້ໄພໄທກໍແບບພ້ອມແນ່ນອນນະທຸກຄົນ. ດຽວຄລິບມື້ນີ້ກໍຈະເຫັນ ຕອນເຊົ້ານີ້ທຸກຄົນກໍຈະເຫັນການຕຽມຕົວລົງໄປໃນປາກຖ້ຳອີກແລ້ວທຸກຄົນ. ອຸປະກອນຕອນເຊົ້ານີ້ກໍຍັງຂົນມາເລື້ອຍໆທຸກຄົນ. ອັນນີ້ກໍອາດຈະເປັນເຄື່ອງເປົ່າອາກາດ ເປົ່າລົມນະທຸກຄົນ ເຂົ້າໄປໃນຖ້ຳ ເປັນເຄື່ອງຂະໜາດໃຫຍ່ເລີຍທຸກຄົນ ເພາະວ່າຊາວບ້ານເຂົາຫາມກັນຂຶ້ນມາປະມານຫ້າຄົນ ສີ່ຄົນ ຫ້າຄົນກັນເລີຍ. ເປັນເຄື່ອງເປົ່າລົມທຸກຄົນ. ອຸປະກອນອາຫານກໍຕຽມພ້ອມ ມື້ນີ້ກໍຖືວ່າພ້ອມຂຶ້ນກວ່າເດີມ ເພາະວ່າຕຽມໝໍ້ ຕຽມກະທະມາທຳອາຫານຢູ່ທີ່ໜ້າຖ້ຳເລີຍທຸກຄົນ. ມີພໍ່ຄົວແມ່ຄົວມາທຳອາຫານໃຫ້ກິນນະ ແລ້ວກະຫຼາຍຄົນກະໄດ້ມາຊ່ວຍກັນຫຼາຍຂຶ້ນທຸກຄົນ. ບໍລິເວນນັ້ນກະມື້ນີ້ໜາແໜ້ນແນ່ນອນ ເພາະວ່າບ່າວພິມໄດ້ຍິນຂ່າວມາວ່າອາດຈະເຈີກໍເປັນໄປໄດ້ນະ ເຈີຈຸດທີ່ວ່າກຸ່ມຄົນລາວເຈັດຄົນນັ້ນລວມຕົວກັນຢູ່ໃນຖ້ຳ ເພາະວ່າເຂົ້າໄປສຳຫຼວດວັນນີ້ແລ້ວ ເຂົາຮູ້ຫຼາຍຢ່າງເລີຍວ່າມີສິດເຖິງ 70% ເລີຍ ອາດຈະເຈີຕົວແລ້ວໃນວັນນີ້ ແຕ່ເຮົາກໍຕ້ອງລໍລຸ້ນວ່າຈະເຈີກັນຈິງຫຼືໄມ່ທຸກຄົນ. ຖ້າວ່າບໍ່ມີຫຍັງປ່ຽນແປງ ບໍ່ມີອຸປະສັກຫຍັງເພີ່ມເຕີມ ໂດຍສະເພາະກໍເຝົ້າພາວະນາທຸກຄົນ ເລື່ອງຂອງຝົນນະ ຢ່າຕົກມາກໍແລ້ວກັນ. ນີ້ ເຊົ້າຂອງວັນນີ້ທຸກຄົນກໍລົງໄປແລ້ວນະ ກັບການຄົ້ນຫາໃນຮອບທີສອງ ລໍລຸ້ນນຳກັນຕັ້ງແຕ່ເຊົ້າກັນເລີຍວ່າຈະໄດ້ຫຼືບໍ່ທຸກຄົນ. ເພາະສະນັ້ນຢ່າລືມ ຖ້າວ່າຢາກຈະເຫັນ ບ່າວພິມຈະອັບເດດໃຫ້ດູເປັນແຕ່ລະໄລຍະທຸກຄົນ. FC ຄົນໃໝ່ເຂົ້າມາກໍຊ່ວຍກົດຕິດຕາມ ກົດໄລ ກົດແຊ Subscribe ໃຫ້ເດີທຸກຄົນ. ນີ້ ເຈົ້າໜ້າທີ່ກູ້ໄພທາງຝັ່ງໄທກໍໄດ້ແນະນຳນະທຸກຄົນ ໜ້າຈະແມ່ນກູ້ໄພຈາກຝັ່ງລາວແຫຼະນີ້ນະ ເຂົາກໍວາງແຜນກັນເຍອະແຍະກັນເລີຍທຸກຄົນ. ແຕ່ລະຄົນກໍຕຽມພ້ອມນະ ຮ່າງກາຍໃນວັນນີ້ກໍ ເພາະວ່າຈະໄດ້ທຳໜັກ ທຳງານໜັກເລີຍນະ. ຄົ້ນຫາຕັ້ງແຕ່ເຊົ້າກໍຖືວ່າ ໂອ້ໂຫ ໃຊ້ເວລາ ຖ້າວ່າຈົນຮອດທ່ຽງ ຮອດເຢັນກໍຄົງຈະເກືອບ 10 ຊົ່ວໂມງນະທຸກຄົນ. ແຕ່ລະກໍເອົາໃຈຊ່ວຍນະ ຜູ້ໃດກໍເອົາໃຈຊ່ວຍ ແລ້ວກໍຊ່ວຍລຸ້ນໄປນຳກັນວ່າຈະຜ່ານໄປໄດ້ໂດຍດີຫຼືບໍ່ໃນວັນນີ້. ຖ້າວ່າບໍ່ມີອຸປະສັກຫຍັງ ບ່າວພິມກໍຂໍເປັນກຳລັງໃຈໃຫ້ກັບກູ້ໄພທາງຝັ່ງໄທ ແລ້ວກໍທາງຝັ່ງລາວຫຼາຍໆຄົນ ຫຼາຍໆໜ່ວຍງານທີ່ວ່າກຳລັງລະດົມທຶນກັນ ລະດົມກຳລັງນະທຸກຄົນ ກັນເຂົ້າໄປຊ່ວຍເຫຼືອໃນຄັ້ງນີ້ ກໍຂໍໃຫ້ໄດ້ເຈີກັບຜູ້ປະສົບໄພໃນຄັ້ງນີ້ໂດຍໄວທີ່ສຸດນະທຸກຄົນ. ລົງໄປແລ້ວຈະມີຊາວບ້ານແດ່ທຸກຄົນ ແລ້ວກໍຄົນທີ່ວ່າເຂົາຄຸ້ນຊິນກັບຖ້ຳແຫ່ງນີ້ແຫຼະ ເຂົາຈະຊ່ວຍນະທຸກຄົນເຂົ້າໄປ ແລ້ວກໍນຳທາງ ເພາະວ່ານີ້ຄືຈຸດສຳຄັນເລີຍ ກໍຄືຄົນໃນພື້ນທີ່ທີ່ເຄີຍເຂົ້າອອກຖ້ຳນີ້ມາຫຼາຍຄັ້ງທຸກຄົນ ກໍຈະຊ່ວຍກັນນະ. ອັນນີ້ກໍເປັນການອັບເດດລ່າສຸດທຸກຄົນຂອງເຊົ້ານີ້ ແລ້ວກໍເມື່ອຄືນນີ້ວ່າເຂົາຢູ່ກັນຍັງໄງ ທຸກຄົນ ກໍປະມານນີ້ເລີຍນະ. ຖ້າວ່າມີຫຍັງເກີດຂຶ້ນ ດຽວບ່າວພິມຈະອັບເດດດ່ວນໃຫ້ຄົນໄດ້ເບິ່ງ ແລ້ວກໍຊ່ວຍກົດຕິດຕາມໄວ້ເດີທຸກຄົນ ເພື່ອຈະບໍ່ໄດ້ພາດຄລິບຂອງຄຸນພິມນະທຸກຄົນ ກັບການອັບເດດເຈັດຄົນລາວຕິດຢູ່ໃນຖ້ຳຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນທຸກຄົນ. ຂອບຄຸນຫຼາຍໆເດີ.